Run. ໂອເຄ ມື້ນີ້ເຮົາຊິມາເວົ້າກ່ຽວກັບ ເຮົາສັ່ງເຄື່ອງມາແຕ່ລາຊາດ້າເນາະ. ນີ້ກໍແມ່ນລາຊາດ້າຈາກປະເທດໄທເນາະ. ສຳລັບເຮົາສັ່ງໄປກະວັນທີກ່ອນສົງການ ກ່ອນວັນທີ 13 ເນາະ. ມື້ນີ້ກະວັນທີ 24 ແລ້ວ. ນີ້ເຫດຜົນກໍຄືວ່າ ກໍເຂົ້າໃຈກັນຢູ່ເນາະ ແຕ່ວ່າຄົນໄທກໍບໍ່ຮູ້ດອກວ່າ ບາງຄົນກໍຮູ້ວ່າປະເທດລາວມັນບໍ່ມີລາຊາດ້າປະເທດລາວນະ ເຮົາກໍເລີຍຈຳເປັນຕ້ອງສັ່ງມາຈາກປະເທດໄທ. ແຕ່ວ່າເຮົາຊິມາເບິ່ງກ່ຽວກັບການເຄື່ອງໄດ້ຄຸນນະພາບບໍ່ ຫຼືວ່າສົມກັບເປັນເວັບໄຊທີ່ວ່າຄົນໄທໄວ້ວາງໃຈຫຼືບໍ່. ອັນນີ້ກໍເປັນໄມເນາະ ກະລາຄາບໍ່ແພງດອກ ສັ່ງຄັ້ງແລກ. ໄມແບບໜີບເສື້ອ ສັ່ງມາສອງໂຕ ອີກໂຕໜຶ່ງກໍໃສ່ອັດຢູ່. ອັນນີ້ເຮົາກໍແກະກ່ອນແລ້ວ ແຕ່ວ່າໂຕນີ້ເຮົາຍັງບໍ່ໄດ້ແກະເນາະ ເຮົາຊິມາເບິ່ງນຳກັນ. ແຕ່ວ່າຮອຍໆນີ້ນະ ກະແບບເຂົາຊີວມາກະບໍ່ລະອຽດປານໃດດອກ. ກ້ອງເຫັນບໍ່ນີ້ ແບບຄືມີຮອຍແກະມາແລ້ວ ຫຼືວ່າມັນເປັນແນວໃດ? ດຽວເຮົາຊິມາແກະກັນ ມັນເປັນແນວໃດ. ຄຸນນະພາບກໍບໍ່ຕ້ອງເວົ້າເຖິງເນາະ. ນີ້ Made in China ກໍຮູ້ໆກັນຢູ່ເນາະ. ເຮົາກໍມາແກະກັນເລີຍ. ນີ້ ແບບບ້ານໆເນາະ. ຫວັງວ່າຄລິບນີ້ກະ ເຮົາສັ່ງມາຈາກອັນ ນຳເວັບໜຶ່ງເນາະ ທີ່ວ່າເຂົາເອົານຳເຂົ້າມາກໍບໍ່ຮູ້ຄືກັນ. ນີ້ ໂອ້ Two in one ເນາະ process. ນີ້ກໍເປັນໃບຫຍັງບໍ່ຮູ້ເນາະ ລາຍລະອຽດຂອງມັນແຫຼະ. ຖິ້ມໄປ. ອັນນີ້ແມ່ນຫຍັງ ແບບບໍ່ຮູ້ ຖິ້ມໄປ. ອັນນີ້ກໍອັດບໍ່ແຈບ ທຳມະດາມັນຊິຢູ່ແບບນີ້ ແຕ່ວ່າເຮົາເຫັນບໍ່ກິນ ອັນນີ້ກໍອັດບໍ່ແຈບ ແບບມີຂີ້ຝຸ່ນຂີ້ດິນເຂົ້າເລີຍນະ ນີ້ນະ ນີ້ນະ ນະ. ອັນນີ້ກໍເປັນແຜ່ເຊັດເລນ ເປັນຖົງ ກໍດີ ມີຂີ້ຝຸ່ນເຂົ້າໜ້ອຍໜຶ່ງ ບໍ່ໜ້ອຍ ຫຼາຍເຕີບນີ້. ໂອເຄ ຈົບກັນ. ກະຄຸນນະພາບເປັນແນວໃດກໍເບິ່ງຕາມນີ້ແຫຼະເນາະ ອະທິບາຍຕາມພາບເຫັນ. ໂອເຄ ຈົບ ບາຍ. ລາຊາດ້າປະເທດໄທ.